ເອົາ ສະບາຍດີທາງອາເດຍເດີເນາະ. ຊ່ວງນີ້ກະເຂົ້າກ້ອງບ່ອຍແດ່ຈັກໜ້ອຍເນາະ ເພາະວ່າຢູ່ໃນລະຫວ່າງຕິດຕາມເລື່ອງເຮືອນຊານໃຫ້ເດີ. ແບບໃດ? ເອົາເບິ່ງ ເຮົາຕິດໄມກ່ອນ. ເວົ້າໜ້ອຍໜຶ່ງ ເຈົ້າກັບເຮົາ ເຮົາເວົ້າໜ້ອຍໜຶ່ງ. ນີ້ ໄມນີ້ ແບບວ່າຊຸມເຮົາເຂົ້າມາຫາເລື້ອຍແບບຊີ້ນີ້ ແບບບໍ່ຢາກພົບໜ້າຕາບໍ່ ຫຼືວ່າແບບໃດຫັ້ນນະ? ບໍ່ ບໍ່ໄດ້ຄຽດບໍ່ໄດ້ຫຍັງບໍ່? ບໍ່ໄດ້ຄຽດບໍ່ໄດ້ຫຍັງແລ້ວ. ບໍ່ ຖາມກ່ອນໃດ. ເຮົາໄປຢູ່. ໂອ້ຍ ມາຮ້ອນເອົາແທ້ຈານນີ້. ຮ້ອນເດ້. ເປັນໄດ້ເນາະ ມັນຊິບໍ່ຫາເຂົ້າຮູເຂົ້າຖ້ຳກ່ອນບໍ່ນີ້ ບໍ່ໄຫວເດ້ນີ້ເນາະ. ຮ້ອນແຮງອີ່ຫຼີເດ້. ເອົ້າ ແບບວ່ານັ່ງຢູ່ຊື່ໆກໍເຫື່ອຍ້ອຍເຜືອກໆຢູ່. ຄັນວ່າຄືເຂົາເຈົ້າຖາງໄຮ່ຖາງປ່ານີ້ເນາະ ປ້າ ເວົ້າໄດ້ນີ້ເນາະ. ບໍ່ໄດ້ ໄປກິນນ້ຳເຢັນ ສະຫຼົບໂລດ. ຄັນວ່າຮ້ອນແບບຊີ້ນີ້ ເຮັດຫຍັງກໍຍາກໄດ້ນີ້ພີ່ນ້ອງເນາະ. ເອົາເນາະ ກະມາພົບມາເຈີກັນລ່າຊ້າແດ່ຈັກໜ້ອຍເດີມື້ນີ້ພີ່ນ້ອງເນາະ. ແລ່ນຫຼົບໄປຫຼົບມາຢູ່ກໍບໍ່ໄດ້ຫຍັງດອກພີ່ນ້ອງ ເພາະວ່າລໍຖ້າເອົາລົດໄປລ້າງ ແລ້ວກະໄປຊື້ອຸປະກອນໄປມອບໃຫ້ທາງຫ້ອງນ້ຳນ້ອງນ້ອຍ ຢູ່ບ້ານສິກີພີນນີ້ແຫຼະ. ແລ້ວກະທາງພໍ່ນ້ອງຫຼານ້ອຍນີ້ແຫຼະເປັນຄົນເຮັດເນາະ ຫຼືວ່າເປັນຊ່າງ. ໃກ້ແລ້ວພີ່ນ້ອງ ມື້ທີສອງແລ້ວເນາະ. ເອົາ ກໍໄດ້ມາພົບມາເຈີທາງອາຈານ ກະໄດ້ຍິນວ່າມີຂ່າວດີ. ແມ່ນ. ເພີ່ມເຕີມມາແລ້ວພີ່ນ້ອງເນາະ ສຳລັບທາງເຄສຂອງທາງປະຕູອາເດຍເນາະ. ເນາະ. ອ່ະເນາະ ສະບາຍດີພີ່ນ້ອງອີກຮອບໜຶ່ງເນາະພີ່ນ້ອງເນາະ. ເຄສຂອງທາງປະຕູອາເດຍກະຢູ່ໃນລະຫວ່າງ ກຳລັງລໍຊ່າງ ລໍຕິດຕາມ ແລ້ວກໍລໍ ໂດຍ ລໍຊ່າງຫັ້ນແຫຼະເນາະ. ໂດຍ ແຕ່ວ່າໄດ້ຄຳຕອບມາແລ້ວພີ່ນ້ອງ ໄດ້ມາແລ້ວ. ດຽວຖາມທາງອາຈານກ່ອນເນາະວ່າ ສະຫຼຸບທາງບ້ານເຮືອນຊານນີ້ເອົາຊົງແບບໃດ ແລ້ວກໍຄ່າຈ້າງນຳມີແບບໃດແດ່ຫັ້ນນະເນາະ. ແຈ້ງພີ່ແຈ້ງນ້ອງໃນຊ່ອງທາງບໍ່ຊຽງນຳ ໂດຍ ເນາະ ພູດຄຸຍນຳກັນຫັ້ນແຫຼະ. ຊົງນີ້ເລີຍ. ແບບໃດ? ນີ້ ເຫັນຢູ່ບໍ່ເນາະ? ນີ້ ຊົງແບບ ຊົງນີ້ແຫຼະ ຊົງແບບກະຕູບນີ້. ແມ່ນ. ເອົາໂຈມໂຕນີ້ໄປລົບໄປຫຍັງຊະນີ້ ບໍ່. ຊົງແບບນີ້ແຫຼະບ່າວຊຽງ ເພາະວ່າບໍ່ໄດ້ເຮັດຊົງຫຼັງຊ້ອນຫັ້ນນະ ແຕ່ວ່າປ່ຽນແຜນໃໝ່ແລ້ວ ເອົາແບບນີ້ເລີຍ. ຄັນຊິເວົ້າກະຊົງຈົວ. ແມ່ນ. ຊົງຫຼັງແບບທຳມະດານີ້ເນາະ ບ້ານເຮົານີ້ແຫຼະເນາະ. ຊົງດັ້ງທຳມະດາ ໄອ້ຊົງເລົ້າເລີຍ ເວົ້າງ່າຍໆ ຊົງເນາະ. ແບບງ່າຍໆເນາະ. ເອົາແບບງ່າຍໆ ແຕ່ວ່າໃຫ້ມີເກີຍ ອັນ ກະບໍ່ຫຼາຍເກີຍກໍໄດ້ ພໍແບບໃຫ້ລາວໄດ້ນອນເຢັນໜ້ອຍໜຶ່ງ. ແມ່ນຫັ້ນແຫຼະ ພໍອັນ ໂດຍ ລະບຽງເນາະ. ໂດຍ ລະບຽງພີ່ນ້ອງເນາະ. ແລກໆຄືທີ່ເວົ້າໄວ້ຫັ້ນແຫຼະ ເມື່ອວານລາວວ່າຖ້າຫຼັງຊ້ອນນະ ຄືມັນເຮັດຍາກລາວວ່າ ເພາະວ່າມັນໃຊ້ໄມ້ຫຼາຍແດ່ ແລ້ວກະມັນເຮັດຕ່ຳສູງເດ້ ບ່ອນ ແມ່ນຫຼັງເດ້. ແມ່ນ. ຫຼັງ ແຕ່ວ່າໂຕນີ້ສູງແລ້ວ ເຮົາກໍຕ້ອງຫຍັບຫຼັງລົງມາອີກ ແມ່ນ ແລ້ວເຮົາດຶງໂຕນີ້ມາພີ້ອີກ. ແມ່ນ. ອັນນີ້ກໍມັນໂດນຍາກແດ່ແຫຼະເນາະ. ເອົາ ດຽວຖາມທາງອາຈານກ່ອນ ແລ້ວຈັ່ງຊິເຂົ້າໄປ ໂດຍ ຄຸຍກັບອາເດຍຢູ່ໃນພຸ້ນ ໂດຍ ພີ່ນ້ອງ ໃນກະຕູບລາວຄືເກົ່າຫັ້ນລະເນາະ. ຊ່າງນີ້ສະຫຼຸບແລ້ວນີ້ ພໍ່ໃຫຍ່ແຫຼ້ຄືເກົ່າ. ອໍ ທາງນີ້ບໍ່? ແມ່ນ ທີ່ເຮັດບ້ານນ້ອງນ້ຳຫັ້ນແຫຼະ. ຄັກຢູ່ພີ່ນ້ອງເນາະ ຖ້າຊ່າງນີ້ ຊ່າງໄມ້ນີ້ງາມ. ແມ່ນ. ຍອມຮັບຢູ່ ເພາະວ່າລາວເຮັດໄມ້ລະອຽດຫັ້ນນະ. ເລື່ອງໄມ້ເລື່ອງຫຍັງ ລາວກົບນີ້ ໂອ້ຍ ໂດຍ ບອກໄດ້ເລີຍວ່າບໍ່ມີສຽນປັກມືດອກ. ໂດຍ. ງາມຫຼາຍເລື່ອງໄມ້ນີ້ ງາມພີ່ນ້ອງເອີຍເນາະ. ຄັກຢູ່. ແຕ່ວ່າປູນເປັນແນວໃດ? ແຕ່ງານປູນນີ້ກະ ຖາມວ່າລະອຽດບໍ່ ກະປະມານ 90 ເປີເຊັນ. ກະປະມານນັ້ນເນາະ ແມ່ນ ກະພໍໄດ້. ລາວກະບອກຢູ່ ລາວວ່າເລື່ອງງານປູນກະບໍ່ຄ່ອຍຖະໜັດປານໃດ ລາວວ່າ. ແຕ່ວ່າລາວກະບອກກັບຂ້ອຍຢູ່ ລາວກະບອກເວົ້າຢູ່ ວ່າບໍ່ໄດ້ຄ່ອຍເຮັດປູນປານໃດ ລາວວ່າ ແຕ່ເລື່ອງໄມ້ນີ້ເຮົາຖະໜັດຢູ່ ລາວວ່າ ແລ້ວກະວ່າກະພໍແກ້ໄຂໄດ້ຢູ່. ໂດຍ. ຕາມເຮົາກະຝຶກຝົນໄປເລື້ອຍໆຫັ້ນແຫຼະເນາະ. ແມ່ນໆ ຕອນນີ້ລາວຍັງລົງມືເຮັດຢູ່ໃນບ້ານນ້ອງໄຊຢູ່ພີ່ນ້ອງ ເຮັດເຮືອນຄົວ ຕໍ່ຢູ່ພຸ້ນບໍ່? ແມ່ນ ເພາະວ່າລາວຮັບງານຢູ່ຫັ້ນ. ເຮົາກໍພໍດີໄປຕົກລົງກັບລາວຢູ່ຫັ້ນແຫຼະ ເມື່ອວານນີ້ໄກ່ເກ່ຍກັບລາວກໍບໍ່ໄດ້ແລ້ວ ລາວວ່າເຮັດຫຼັງໃຫຍ່ຫຼັງນ້ອຍກໍມັນເຮັດຍາກວ່າຊັ້ນ 25 ລ້ານເດ້ ແລກໆ ຢາກເຮັດຫຼັງຊ້ອນເດ້. ບັດນີ້ກໍເລີຍໄປປຶກສາກັບແມ່ເພິ່ນ ແມ່ເພິ່ນທີ່ວ່າເພິ່ນຊິຈ້າງຫັ້ນແຫຼະ ກໍເລີຍວ່າເອົາຊົງທຳມະດາກໍໄດ້ລູກ ຫຼືວ່າຊົງບ້ານສາວມອນນອນໜາວກໍໄດ້ ເພິ່ນວ່າເນາະ ສອງຢ່າງນີ້ແຫຼະ ພີ່ນ້ອງເນາະ. ກໍເລີຍຕັດສິນໃຈໄດ້ວ່າ ເອົາຊົງແບບ ຊົງບ້ານໆ ແບບບ້ານເຮົາຫັ້ນແຫຼະ. ຊົງແບບບ້ານເຮົານີ້ກໍຄັກຢູ່ ເພາະວ່າມັນເປັນຢູ່ໂຊນພຸ້ນເຮືອນເນາະ. ແມ່ນ ເນາະ ແຕ່ຊົງໂມເດີນນີ້ຢ້ານລົມ. ແມ່ນ ຢ້ານລົມ ຢ້ານລົມພັດ ຢ້ານລົມ. ແມ່ນຢູ່ຊ່ວງລ່າງ ຄະແນນຊ່ວງລ່າງດີ ແຕ່ວ່າຊ່ວງບົນຕິບາດນີ້ ແມ່ນ ເວລາລົມມາແລ້ວຢ້ານມັນເປີດໄປຫັ້ນນະ. ເພາະວ່າເຮືອນລາວຢູ່ມຸງມັນໂລ່ງຫັ້ນນະ ພີ່ນ້ອງເອີຍເນາະ. ກໍຊົງນີ້ມັນກໍແບບຍັງວ່າໄຄໄດ້ເນາະ. ແມ່ນ ຊົງນີ້ຄືຢູ່ບ້ານເຮົາຫັ້ນແຫຼະ. ກັບໜຶ່ງມານີ້ເສົານີ້ຊິໃຊ້ແບບເສົານັອດຈັບເອົາເນາະ. ແມ່ນໆ ເສົາແບບເສົາບ່ານະພີ່ນ້ອງ ມັນກໍຊິຕາມ ຊິແບກແນວອີກ ເປັນອີກເຄສໜຶ່ງນະ ຄັນຊິເວົ້າກັນເນາະ. ແບກແນວໄປອີກພີ່ນ້ອງ ອີກແນວອີກໜຶ່ງ ອີກເຄສໜຶ່ງທີ່ແບບພື້ນຖານນີ້ຊິແຂງແກ່ນກວ່າແຕ່ລະຫຼັງມາອີກບາດນີ້ ເພາະວ່າ ມັນກໍຊິບໍ່ຄືກັນເນາະ. ເພາະວ່າໃຊ້ຂະໜາບຕິດແລ້ວກໍນັອດຈັບເອົາເດ້ ຈັບໄປເລີຍ ບ່າຄູ່. ໂອ້ ຄັກໆໆ ພີ່ນ້ອງເອີຍເນາະ. ນັ້ນແຫຼະ ຄັກຢູ່. ກໍເລື່ອງອັນນີ້ພ້ອມ ອັນນີ້ເລື່ອງໄມ້ເລື່ອງຕອກກໍນີ້ແຫຼະ ລໍໃຫ້ລາວຈົດອັນລາຍລະອຽດໃຫ້ ເພາະວ່າຂ້ອຍກໍຊິສັ່ງໃຫ້ມັນແລ້ວໝົດເລີຍ ລາຍການເນາະ. ແບບລາຍການ ລາວຈົດລາຍການວ່າ ເບິດເທົ່ານັ້ນເທົ່ານີ້ຫັ້ນນະ ແຕ່ວ່າມັນຕ້ອງໃຊ້ຈັກໂຕຫັ້ນນະ. ກວ້າງຍາວນີ້ເທົ່າໃດອາຈານ? ເຮືອນເກົ້າຕົ້ນ ເຮືອນລາວຊິເອົາເທົ່າໃດ? ເອົາ 5 ຄູນ 7. 5 ຄູນ 7. ແມ່ນ 5 ຄູນ 7 ນີ້ກໍກວ້າງກວ່າເຮືອນນ້ອງເອັດໜ້ອຍໜຶ່ງເນາະ. ແມ່ນ ກວ້າງກວ່າເຮືອນນ້ອງເອັດໜ້ອຍໜຶ່ງ ພີ່ນ້ອງເອີຍເນາະ. ເພາະວ່າເພິ່ນນັ້ນ ໂອ້ ໄມ້ຂໍ້ເທົ່າມັນ ມີຫຍັງນະ ຄືໄປແປັບດຽວຫຼຸດແລ້ວເນາະ. ໂອ້ຍ ໂອ້ໂທ້ ພິລຶກແທ້ນີ້ ຮ້ອນແທ້ ມາຮ້ອນຄັກຮ້ອນແນ່ນີ້ພີ່ນ້ອງເນາະ. ກໍເທົ່າກັບນີ້ 5 ຄູນ 7 ເນາະ ເຮືອນທາງປະຕູເນາະ. ແມ່ນ 5 ຄູນ 7. ຄ່າສ້າງນີ້ເທົ່າໃດສະຫຼຸບແລ້ວອາຈານ? 21 ລ້ານເດ້. 21 ລ້ານ. ແມ່ນ ເພິ່ນເອົາ 21 ລ້ານ. ໂອ້ 21 ລ້ານ ພີ່ນ້ອງເນາະ. 21 ລ້ານກີບ ເງິນບາດເຮົານີ້ເທົ່າໃດເນາະ? ປະມານເກືອບ ໂອ້ ເນາະ 30,000 30,000 21 ບໍ່ຈັກ ຄູນເບິ່ງດູ 63 630 ບໍ່? ແມ່ນ ເອົາແບບ 630 ງ່າຍໆໂລດເນາະ. ແມ່ນ 21 ລ້ານແມ່ນບໍ່? ແມ່ນ. ແຕ່ເລື່ອງແນວຢູ່ແນວກິນເຂົ້ານ້ຳຈັ່ງຊີ້ເດ້ຊະ? ຂອງເພິ່ນເອງ. ມີແຕ່ແບບເຮົາຈ້າງຄ່າໂຕແລ້ວ ມີແຕ່ເພິ່ນຫາຢູ່ຫາກິນເອງ ບັດເພິ່ນມາເພິ່ນກະຊື້ກັບເຂົ້າກັບນ້ຳມາກິນເອງຫັ້ນແຫຼະ. ຫໍ່ກິນເອງເນາະ. ແມ່ນ. ເພາະວ່າທີ່ຜ່ານມານີ້ເຮົາບໍ່ໄດ້ເວົ້າເດັດຂາດນະພີ່ນ້ອງ ມີແຕ່ວ່າເຮົາມີ ພໍເຮົາເຂົ້າມາເຮົາກໍຊື້ມີຢູ່ມາກິນໃຫ້ຢູ່ແລ້ວເນາະ ແຕ່ວ່ານີ້ເພິ່ນ ໂດຍ ເພິ່ນເວົ້າວ່າຂໍເພີ່ມແບບວ່າແນວຢູ່ແນວກິນນີ້ທາງເພິ່ນເອງເນາະ. ແມ່ນ. ເພາະວ່າເພິ່ນກໍທ່ຽວໄປທ່ຽວມາເພິ່ນວ່າ ກັບຢູ່ບ້ານແກ້ງຫຼວງພຸ້ນເນາະ ຢູ່ໃກ້ໆບ້ານໜອງປູພຸ້ນແຫຼະພີ່ນ້ອງເອີຍເນາະ. ໜອງປູນາ ແກ້ງຫຼວງໃນບໍ່ ບ້ານເພິ່ນ ແມ່ນແຫຼະ ແກ້ງຫຼວງໃນ ພີ່ນ້ອງເອີຍເນາະ. ກໍທ່ຽວຄູ່ມື້ຫັ້ນແຫຼະເນາະ ຈົນເຮືອນແລ້ວພຸ້ນແຫຼະພີ່ນ້ອງເອີຍເນາະ. ຊ່ວງ ອັນຊ່າງໄມ້ຕິເນາະ. ແມ່ນ. ອັນນ່າ ໃດເນາະພີ່ນ້ອງ ນຳຂ້ອຍກໍມີຢູ່ 2 ລ້ານກີບ ຫາກຈັກຊິເອົາໄວ້ຊື້ຕະປຸກຕະປູນະ. ໄດ້ ໄດ້ ຊື້ໃນສ່ວນນັ້ນກໍໄດ້. ເພາະມັນກໍງົບບໍ່ໄດ້ສູງນະ ຍັງວ່າ ຄະແນນວ່າ ອັນນັ້ນມັນເຫຼືອຈາກຊ່າງໄມ້ຫຍັງ ຂ້ອຍກໍຊິຊື້ພວກວົງກົບວົງອີ່ຫຍັງຫັ້ນແຫຼະ ແຕ່ວ່າເງິນ 41 ລ້ານເດ້ຕອນນີ້ນະ ຢູ່ນຳຂ້ອຍຕອນນີ້ ຊ່າງໄມ້ໂດຍສະເພາະເດ້ຕອນນີ້ນະ. ຊ່າງໄມ້ກໍເບິດແລ້ວ 20 ລ້ານ. ແມ່ນ. ກໍຊິເອົາໄວ້ໃຫ້ຄ່າຊ່າງເນາະ. ຄ່າຊ່າງ ຄ່າຊ່າງຕ່າງຫາກອີກເດ້. ຄ່າຊ່າງ ຍັງບໍ່ໄດ້ມາເດ້ຄ່າຊ່າງ. ອໍ ສະເພາະງົບອັນ ແມ່ນ ອັນນີ້ນະ 41 ລ້ານນີ້ຄື ແມ່ນ ທັງເຮືອນລາວນີ້ບໍ່? ແມ່ນ ສະເພາະອັນຊື້ໄມ້ເຮັດເຮືອນເລີຍນີ້ນະ. ໂອ້ ໄມ້ພາສາລາກໍຕ່າງຫາກ ຍັງບໍ່ໄດ້ມາຕອນນີ້ນະ. ກໍຄືງົບໂຕນີ້ນະ ຊື້ໄມ້ໃຫ້ຄົບໄປເລີຍ. ຄັນວ່າຫຼັງຈາກຊິຊື້ໄມ້ຄົບແລ້ວ ເພິ່ນວ່າຖ້າມັນເຫຼືອອີ່ຫຍັງກໍຊື້ພວກວົງກົບອີ່ຫຍັງຂອງເຮືອນລາວນີ້ແຫຼະ ຊື້ແບບໃຫ້ມັນຄົບເລີຍນະ. ເວລາຊ່າງມາເຮັດມັນຈັ່ງງ່າຍນະ ໃຫ້ແບບເພິ່ນເຮັດປຸບປັບປຸບປັບເລີຍນະ. ດີແລ້ວຊັ້ນເນາະ ເພາະວ່າງົບ 41 ລ້ານນີ້ ໄດ້ຍິນແຕ່ບ່າວບຸນເວົ້າວ່າ ທາງບ່າວບຸນກໍມີ ແຕ່ວ່າບ່າວບຸນເພິ່ນວ່າເພິ່ນຢາກໄດ້ຫຼັງຄາ ເພິ່ນກໍແລ້ວແຕ່ເພິ່ນ. ສັງກະສີເນາະ. ສັງກະສີ. ອ້າວ ເຮືອນແບບນີ້ນີ້ຊິງ່າຍຢູ່ດອກ. ກໍຊິແລ້ວໄວພ້ອມ. ແລ້ວໄວອີກ. ມັນ ຊົງມັນກໍບໍ່ໄດ້ຍາກຫຍັງ ມັນແບບນີ້ເລີຍພີ່ນ້ອງ. ບໍ່ໄດ້ຍາກ ເຮົາຕໍ່ຫຼັງຂຶ້ນ ແບບນີ້ນະ ໃສ່ສີຍົວ ແລ້ວກໍເລີນເຂົ້າ ແລ້ວກໍ ໂດຍ ຕີແປ້ນລົມອັດ ແລ້ວກໍໃສ່ທວນ ແລ້ວກໍຮຽບຮ້ອຍແລ້ວ ຊິມີ. ເພາະວ່າມັນຢາກເອົາແບບງ່າຍໆນະພີ່ນ້ອງ ວ່າຊ່ວງນີ້ກໍໃກ້ຊິໜ້າຝົນແລ້ວເດ້. ຝົນຕົກດຸໆນີ້ກໍເອົາອີກແລ້ວນີ້ພີ່ນ້ອງເອີຍເນາະ. ແມ່ນ ໃຫ້ລາວຂຶ້ນໄປຢູ່ ຕອນນີ້ນະ ລາວຢູ່ກະຕ໊ອບ ອັນ ຢ້ານມັນຮົ່ວມັນຫຍັງຫັ້ນແຫຼະ ລາວກໍໄດ້. ໄປແຈ້ງລາວກີ້ນີ້ຢູ່ ຈັກລາວລືມເປັນໃດປະຕູອະ ລືມເນາະ ວານນີ້ກໍໄປຊື້ລາບຊີ້ນໄປໃຫ້ ຊື້ລາບຊີ້ນໄປໃຫ້ລຸງນວດ ເຂົາໄປຖາມວ່າໃຜຊື້ມາໃຫ້ ຈັກລາວວ່າແນວໃດແຫຼະ ລາວວ່າ ລາວຈຳຊື່ບໍ່ຄ່ອຍໄດ້ ລາວເວົ້າຂ້ອຍກີ້ນີ້ນະ ຂ້ອຍໄປຫາລາວນະ ຂ້ອຍຊື່ຫຍັງຕູ້ ລາວຄິດດົນເຕີບ ບັດນີ້ລາວບອກມາວ່າ ບ່າວວັນ ລາວວ່າ ບ່າວວັນ ບ່າວວັນ ຊື່ຂ້ອຍບ່າວວັນທີ່ເທົ່ານັ້ນ ໂອ້ຍ ຄັກໆໆ ປະຕູ ແລ້ວລາວກໍຄືວ່າແຫຼະເນາະພີ່ນ້ອງ ຜູ້ເຖົ້າເພິ່ນກໍຄືທີ່ຮູ້ຫັ້ນແຫຼະເນາະ FC ເພິ່ນກໍເຂົ້າໃຈຢູ່ດອກເນາະ ເປັນບຸນລາວຫັ້ນແຫຼະ ເປັນບຸນລາວ ເນາະ ເພາະວ່າກັບເປັນບຸນລາວກັບເປັນກັບທີມງານເຮົາແດ່ແຫຼະ ເພາະວ່າເຮົາຕິດຕາມຕະຫຼອດເດ້ ເພາະວ່າເຮົາບໍ່ໄດ້ປະ ເພາະວ່າຢາກໃຫ້ລາວຜ່ານພົ້ນຈຸດນີ້ແຫຼະ ຄືຫຼັກເລີຍກະເລື່ອງທີ່ດິນທີ່ທາງກະນີ້ແຫຼະເນາະ ຄືຜູ້ຊຽງເຂົ້າມາ ແລະທີມງານກະສະຫຼັບໝູນວຽນຊ່ອຍກັນ ຊ່ອຍກັນ ກໍເລີຍປະສົບຄວາມສຳເລັດ ມັນກະ ຈົນໄດ້ເຮືອນໄດ້ຊານໃຫ້ລາວເນາະ ນັ້ນນີ້ແຫຼະພີ່ນ້ອງເອີຍ ທີ່ລາວກໍເປັນຄົນຂະຫຍັນ ສຸດຍອດ ລູກລາວກໍ ໂອ້ ກໍໄດ້ເຮັດວຽກກໍອີ່ຫຼໍ່ແຫຼະນະ ຂະໜາດເລີຍຕິ ລົ້ມເອົາຕາຍແລ້ວແຫຼະ ນັ້ນກະເຂົາໄປເຫັນເຮັດນະ ແບບບໍ່ຕ້ອງເວົ້າຫຍັງ ຈົມມັນເສົາຢູ່ນີ້ກໍ ໂອ້ ຄັກເນາະ ໄປເວົ້າຫຍັງເຮັດຢ່າງດຽວ ກິນກໍຄືກິນໄດ້ ເຫັນແຕ່ວານນີ້ກະ ມາຢູ່ໃນເຮືອນນ້ອງຫຼານ້ອຍ ມາກິນເຂົ້ານຳລາວເນາະ ມາກິນນຳຫຼາຕິ ບໍ່ໄດ້ຢູ່ໃນເຮືອນລາວຫຣອກວະ ແຕ່ເກົ່າລາວນອນຢູ່ພີ້ ແຕ່ດຽວນີ້ລາວບໍ່ນອນ ອໍ ຄືວ່າແລ້ວລາວມີບ່ອນຢູ່ແລ້ວເດ້ ລາວກໍໄປນອນຢູ່ພຸ້ນ ແມ່ນ ແຕ່ກ່ອນອັນກະຕູບທີ່ວ່າລາວເຮັດໃຫ້ ແລ້ວບັດນີ້ອັນເພິ່ນມ້າງອອກໄປ ແລ້ວລາວເຮັດໃໝ່ ແລ້ວລູກລາວກໍໄປຢູ່ຫັ້ນບັດນີ້ ກະຕູບນ້ອຍຫັ້ນແຫຼະ ໂດຍ ກໍດີແຫຼະ ລາວມີເຮືອນມີຊານຢູ່ແຫຼະເນາະ ເອົາ ຫັ້ນແຫຼະເນາະ ກໍຖືວ່າງົບນີ້ກໍ ໂອ້ ໄດ້ປະມານລະດັບໜຶ່ງແລ້ວພີ່ນ້ອງເນາະ ເພາະເຮືອນກໍບໍ່ໄດ້ໃຫຍ່ ກໍເຮືອນກໍເຮັດແບບງ່າຍແດ່ ເກືອບແລ້ວແລ້ວ ເຂົາວ່າ ມັນ 41 ລ້ານ ກໍຊື້ໄມ້ກໍຕີໄປເຕັມທີ່ກໍປະມານ 17 18 ແລ້ວກໍວົງກົບ ເປັນ ໂດຍ ບານພັບປະຕູໜ້າຕ່າງ ເອົ້າເນາະ ໂດຍ ບໍ່ສຳເລັດກໍແມ່ນໜ້ອຍໜຶ່ງແຫຼະພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ດຽວກໍຄັນວ່າລາວຢາກມີອາຊີບລ້ຽງ ກໍຊື້ໄກ່ຊື້ຫຍັງມາໃຫ້ລາວລ້ຽງ ແມ່ນ ພໍໄດ້ບໍ່ງຽບບໍ່ເຫງົາ ພໍໃຫ້ລູກເຕົ້າລາວຢູ່ເຮືອນຢູ່ຊານ ພໍໄດ້ເກືອໄກ່ເກືອກາເນາະ ແມ່ນ ໆ ລ້ຽງແບ້ລາວວ່າ ຖາມລາວມື້ນະ ກໍດີແຫຼະເນາະ ພີ່ນ້ອງເອີຍເນາະ ລາວກໍປູກມັນແລ້ວ ລາວວ່າ ລາວໄປປູກມັນມາ ແດດຂະໜາດເລີຍ ມາຈົນສະຫຼົບລາວວ່າ ນອນພັກຜ່ອນ ແມ່ນແຫຼະ ເພາະວ່າລາວຢາກເລັ່ງໃຫ້ມັນແລ້ວ ປູກມັນກໍໄດ້ເນາະ ເວລາທີມງານມາກໍຊິໄດ້ເຫັນໜ້າລາວ ບາງທີມາອາດຈະບໍ່ໄດ້ເຈີລາວ ພີ່ນ້ອງເນາະ ຍາກເດ້ເນາະ ຍາກ ເດ້ ລາວຕ້ອງໄປແຕ່ເຊົ້າ ເດ້ ລາວຕ້ອງໄປແຕ່ເຊົ້າແລ້ວ ແລ້ວກໍກັບມາຫັ້ນນະ ກໍເລີຍວ່າເລັ່ງໃຫ້ມັນແລ້ວຊະ ປູກແລ້ວແລ້ວບາດນີ້ລາວວ່າ ໂດຍ ກໍມີແຕ່ລໍແຫຼະພີ່ນ້ອງເນາະ ລໍອັນລາວສ້າງແລ້ວເຮັດອັນນ່າໃຫ້ບ້ານນ້ອງຊາຍແລ້ວພຸ້ນແຫຼະ ແລ້ວກໍຈັ່ງມາຕໍ່ໂຕນີ້ ມາຕໍ່ໂຕນີ້ພີ່ນ້ອງເນາະ ກໍບໍ່ດົນດອກ ຂ້ອຍຄິດວ່າເຮັດບ້ານນ້ອງຊາຍກໍໄດ້ ລາວເຮັດນຳກັນຈັກຄົນຢູ່ພຸ້ນ? ເຂົາເຈົ້າເຮັດສອງຄົນນັ້ນແຫຼະ ສອງຄົນ ລາວວ່າຄັນແນມວ່າມີສາມຄົນນີ້ ລາວຊິໃຫ້ພໍ່ນ້ອງຫຼານ້ອຍມາຊ່ອຍລາວວ່າ ກໍບໍ່ຮູ້ວ່າທາງພໍ່ນ້ອງຫຼານ້ອຍລາວຊິພ້ອມນັ້ນບໍ່ ລາວວ່າລາວຍັງຊິມາລົມກັນຢູ່ ລາວວ່າຫັ້ນນະ ຍັງມີຈອງຄິວຢູ່ໃດ໋ ບໍ່ ຫ້ອງນ້ຳນ້ອງ ຫ້ອງນ້ຳ ອ້າວ ບໍ່ແມ່ນວ່າຊິເຈັບຈັ່ງນີ້ກໍມານີ້ແຫຼະອາຈານ ຄິວລາວຍັງເນາະ ຄິວນັ້ນແລ້ວ ລຸງໜວດ ແລ້ວກໍ ຊື້ປີ້ໄວ້ໄດ້ ຕໍ່ພຸ້ນ ໂອ້ ພີ່ນ້ອງເອີຍເນາະ ດີແລ້ວຊະເນາະ ລາວມີງານເຮັດຕໍ່ ພີ່ນ້ອງເອີຍເນາະ ໃກ້ແລ້ວບໍ່ຢູ່ພຸ້ນ? ກໍມື້ນີ້ໜ້າຈະແລ້ວ ມື້ນີ້ ມື້ອື່ນກໍແມ່ນຂຶ້ນໂຄງໄມ້ແລ້ວ ໂດຍ ອີກເຕັມທີ່ປະມານ 5 ມື້ນະ ລະວ່າ ຄັນແມ່ນຕິດຕັ້ງພ້ອມໃຊ້ງານແລ້ວ ມັນກໍຢາກຍາກແດ່ ຄັນແນມຊ່ວງເດືອນນີ້ເນາະ ມັນຮ້ອນເນາະ ມັນຮ້ອນ ຄັນແນມເດືອນ 1 ເດືອນ 2 ນີ້ລົມແດ່ ກໍຊິແບບສະດວກແດ່ໄດ໋ ໃນການເຮັດວຽກພີ່ນ້ອງ ຍາມນີ້ນະ ຄືແບບເຮັດວຽກຊ່ວງນີ້ນະ ແທບຊິບໍ່ໄດ້ເລີຍ ແບບມັນຮ້ອນເກີນຫັ້ນນະ ແມ່ນແຫຼະ ມັນກໍຊິລ້າຊ້າແດ່ເນາະ ອາກາດ ບວກກັບອາກາດນີ້ແຫຼະ ມັນຮ້ອນເອົາເນາະ ມັນຮ້ອນ ຂະໜາດຊຸມເຮົາຢູ່ໃນຮົ່ມນີ້ກໍຍັງແບບ ປາດໂທ້ ແທບຊິເປັນລົມ ເອົາ ເອົາແຫຼະເນາະ ກໍ ໂດຍ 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 ດຽວຕິດຕາມເບິ່ງນຳກັນອີກ ໂດຍ ຊະພີ່ນ້ອງເນາະ ໂດຍ ໂດຍ ຄລິບນີ້ນີ້ເຮົາພູດຄຸຍລາຍລະອຽດແຈ້ງພໍ່ແມ່ພີ່ນ້ອງ ໂດຍ FC ທີ່ຕິດຕາມ ແລ້ວກໍໃຫ້ກຳລັງໃຈລາວເນາະ ໂດຍ ກໍຖືວ່າໄດ້ ລະດັບໜຶ່ງແລ້ວເນາະ. ແມ່ນ. ເລື່ອງເຮືອນເລື່ອງຊານພີ່ນ້ອງ ເພາະວ່າຄ່າສ້າງກະເຮືອນເນາະ ໂດຍ ເຮືອນກະ 5 ຄູນ 7 ຄ່າສ້າງກະ 21 ລ້ານ ກະຄືຂາດຈົບແລ້ວ ແມ່ນ ພ້ອມລ້າງຕີນລ້າງມື ແມ່ນ ແບບຂຶ້ນໄປນອນໂກນ ຕີລັງການອນເລີຍເນາະ. ແມ່ນ. ເອົາ ເອົາແຫຼະເນາະ ມີແຕ່ວ່າເຂົ້າໄປຫາທາງອາເດຍກ່ອນບາດນີ້ເນາະ. ໄປຫາລາວເບິ່ງເນາະ. ໄປຖາມພູດຄຸຍລາວກ່ອນວ່າ ໂດຍ ໂດຍ. ລາວຊິຈຳຊື່ໄດ້ບໍ່ເນາະ. ຊື່ເຈົ້ານະ. ພີ່ນ້ອງເອີຍເນາະ. ເອົາ ໂອເຄເນາະ ໂດຍ ເອົາ ໂດຍ ອາຈານເນາະ. ຂອບມຸກຂອບໃຈຫຼາຍໆ. ໂດຍ ໂດຍ ເອົາ ຫັ້ນແຫຼະເນາະ ໂດຍ ກະຈັ່ງວ່າຄຸຍນຳກັນບາດນີ້ພີ່ນ້ອງ ໄປພຸ້ນແຫຼະ ທາງອາເດຍກ່ອນ. ລາວຢູ່ເຮືອນຢູ່ບໍ່ ບໍ່ໄດ້ 7 ປີ ຢູ່ນີ້ບໍ່? ແມ່ນ. ເອົາ ໄປພຸ້ນແຫຼະ ເພາະວ່າປວກມື້ວານນີ້ກໍຂົນຍ້າຍແລ້ວ ປວກກິນວານນີ້ກໍໂອ້ ລາວຖິ້ມຢູ່. ມັນນອນໄວ້ຫຼາຍມື້ເດ້. ມັນເປັນໄມ້ໃໝ່ພ້ອມ ມັນນີ້ປວກໂລມເດ້. ມັນຫອມເນາະ. ມັນຫອມພີ່ນ້ອງເນາະ. ເອົາ ເອົາແຫຼະເນາະ ດຽວພຸ້ນແຫຼະ ໄປເບິ່ງກະຕູບລາວ. ເນາະ ທາງນີ້ກໍພີ່ນ້ອງເອີຍ ຮ້ອນບໍ່ເອື້ອຍ? ຮ້ອນຢູ່ບໍ່? ປ້າເນາະ ຄັນຮ້ອນຊິຢ່າໄປອາບນ້ຳໃຫ້ລູກເດີ ບັດໄຂ້ໂລດເດ້ ອັນຕະລາຍເດ້. ຮ້ອນແຮງເນາະ. ໄປພີ່ນ້ອງເອີຍ ເອົາອັນນີ້ກ່ອນ ເປັນຈັ່ງໃດອາເດຍນີ້ເນາະ. ໂອ້ ເປັນຈັ່ງໃດ ໄດ້ຫຍັງກິນແລ້ວນະ? ປອກໜໍ່ໄມ້. ໂອ້ ປອກໜໍ່ໄມ້. ໂດຍ. ໂອ້ ໃສໜໍ່ໄມ້ທີ່ວ່າຊິເອົາມາຝາກນະ? ເອີ ນີ້ແຫຼະ. ໂອ້ຍ ຈັ່ງບອກກ່ອນ. ໜໍ່ໄມ້ແໜງມັນເນາະ. ໂດຍ. ເອົາ ສະບາຍດີທາງອາເດຍເດີເນາະ. ຊ່ວງນີ້ກະເຂົ້າກ້ອງບ່ອຍແດ່ຈັກໜ້ອຍເນາະ ໂດຍ ເພາະວ່າຢູ່ໃນລະຫວ່າງຕິດຕາມເລື່ອງເຮືອນຊານໃຫ້ເດີ. ນີ້ເຮົາເວົ້າໜ້ອຍໜຶ່ງ. ຫຶ ແບບໃດ? ເບິ່ງ ເຮົາຕິດໄມກ່ອນ. ເວົ້າໜ້ອຍໜຶ່ງ ເຈົ້າກັບເຮົາ ເຮົາເວົ້າໜ້ອຍໜຶ່ງ. ນີ້ ໄມ້ນີ້ ສອງອັນນີ້ງາມ ອັນນີ້ງາມ ນີ້ວ່າງາມ ອັນນີ້ສອງ ສີ່ ຫ້າ ນີ້ບໍ່ໄດ້ງາມ ເຮັດໄດ້ ເສົາຫັ້ນບໍ່? ໂດຍ. ເພິ່ນຍັງບໍ່ທັນໄດ້ກົບ ກົບແອດ ດຽວມັນງາມເອງດອກ. ຍາກດອກຕົວນັ້ນນະ ດຽວກໍງາມ ເພາະວ່າເພິ່ນກົບກ່ອນເນາະ. ປ່ຽນໄດ້ບໍ່? ປ່ຽນບໍ່? ເພິ່ນປ່ຽນໄດ້ບໍ່? ປ່ຽນຕິ? ໂອ້ຍ ຕ້ອງຖາມຄົນຜູ້ເພິ່ນສັ່ງມາພຸ້ນເດ້. ເບິ່ງ ໄປ ຢ່າດອກ ຢ່າດອກ ເຮົາເຫັນແລ້ວມື້ວານນີ້ ບໍ່ເປັນຫຍັງ. ມີແຕ່ວ່າລໍໃຫ້ເພິ່ນມາກົບມາຫຍັງພຸ້ນແຫຼະ ຈັ່ງວ່າກັນ. ໄດ້ຢູ່ດອກ ເສົານະໄດ້ຢູ່ດອກ. ຄັນວ່າມັນແຕກກໍຈັ່ງວ່າປ່ຽນ ບໍ່ຍາກດອກ. ມັນຢູ່ທີ່ນັ້ນດອກ ດຽວຈັ່ງຜູ້ທີ່ວ່າເພິ່ນມາສົ່ງໃຫ້ເນາະ. ໂດຍ. ບໍ່ຍາກດອກນັ້ນນະ. ອັນນີ້ເຮົາດື່ມແລ້ວ ມັນເວົ້າ ຫຶ ໄດ້ແລ້ວ ໝູ່ກະຊ່າງເຮັດເຮືອນ ມັນຢາກໄດ້ ເຮົາດື່ມແລ້ວ ຍັງ 50 ຍັງ 30 ລ້ານ. ບໍ່ແມ່ນ ເຮົາບໍ່ຮູ້ຈັກ ເຮົາ ເຮົາຖາມແລ້ວ ເຮົາຖາມອັນບ່າວວິດີໂອເພິ່ນມາແລ້ວກີ້ນີ້. ນັ້ນເວົ້າກັບເຮົາ ເຮົາບໍ່ຮູ້ຈັກ. ເວົ້າລາວມາແລ້ວ. ໂດຍ. ຊື່ມັນກໍເຮົາບໍ່ຮູ້ຈັກ ເຮັດໄດ້. ຊື່ເຮົາໄດ້ຊະ? ເຮົາຈື່ ຊື່ຫຍັງ ຊື່ເຮົານະ? ຈື່ອາສຽງ. ໂອ້ຍ ເຈົ້າໄປເລື້ອຍໆ ເຮົາຈື່. ເອົາ ໂອເຄຊະເນາະ. ໂດຍ. ພໍດີແລ້ວ ອັນສ້າງນີ້ກໍມີແລ້ວ ຄ່າງົບເຮັດສ້າງເຮັດເຮືອນ. ໂດຍ. 21 ລ້ານເພິ່ນເອົານະ. 21 ລ້ານ. 21 ລ້ານເດີ ໃຜມາຖາມກໍບອກວ່າ 21 ລ້ານ ຄ່າສ້າງເຮືອນ. ໂດຍ ນັ້ນເຮົາລືມແລ້ວ ຊື່ນັ້ນຊື່ນັ້ນ ເຮົາບໍ່ມີ ເຮົາບໍ່ຮູ້ຈັກ ເຮັດໄດ້. ຖາມຊື່ ຊື່ເຮົາບໍ່ມີ ເຮົາບໍ່ຄິດ ເຮົາບໍ່ຫ່ວງໃຈເດ້ ເຮົາບໍ່ຮູ້ຈັກ ດັ່ງນັ້ນ ຖາມກໍເຮົາບໍ່ຮູ້ຈັກ ກັນ ເຮົາເວົ້າໄປ ເຈົ້າຄິດດູນີ້ ເຮົາໄດ້ແຕ່ເຮືອນແລ້ວ ໄປໄດ້ຊ່ຳນັ້ນ ຢູ່ຊ່ຳນັ້ນ ເຮົາບໍ່ໄດ້ຕິໝູ່ ບໍ່ໄດ້ຕິໃຜດອກ ເຮົາບໍ່ມີຂ້າງ ບໍ່ມີອັນນັ້ນນີ້ ອາໄສກະຈາດແລ້ວ ເຮົາບໍ່ໄດ້ຕິໝູ່ ບໍ່ໄດ້ຕິໃຜ. ແລ້ວບັດນີ້ເພິ່ນຊິໃສ່ອັນນັ້ນ ໃສ່ ສ່ໄມ້ຜາເຊລາ ເຮືອນງາມໆ ຄືເຮືອນນ້ອງງາມເດ້ ເຈົ້າເຫັນຢູ່ບໍ່? ໂດຍ. ຊິງາມແບບນັ້ນເດ້ເຮືອນເຈົ້າບັດນີ້. ໂດຍ. ກາກະຈາດອັນນີ້ກະ ສາທຸ ເອົາໄວ້ນີ້ກ່ອນກະໄດ້ ບໍ່ເປັນຫຍັງ ວ່າແຕ່ດູແລໄວ້ດີໆກ່ອນເດີ. ອັນນີ້ກະ ກາກະຈາດກະດູແລໄວ້ກ່ອນ ບໍ່ຍາກດອກ. ຄັນມີເຮືອນກະ ຄືອັນນີ້ກະເອົາໃສ່ອາຕອບນີ້ແຫຼະ ໃສ່ ເອົາເປັງໄຟ ເນາະ ເອົາ ຍິນດີນຳບັດນີ້ເນາະ. ໂດຍ ໂດຍ. ຄ່າສ້າງຄ່າຫຍັງກະມີຄົບແລ້ວ ແລ້ວກະງົບບ້ານເຮືອນຊານ ເລື່ອງໄມ້ເລື່ອງຫຍັງໜ້າຈະມີຄົບແລ້ວເນາະ. ໂດຍ. ລໍ ມີແຕ່ວ່າລໍເບິ່ງ ລໍຕິດຕາມເບິ່ງວ່າ ນີ້ແຫຼະ ເພິ່ນຊິມາສົ່ງມາມອບໃຫ້ມື້ໃດເດີ. ໂດຍ. ຮ້ອນແທ້ນີ້ເນາະ. ຮ້ອນ. ພີ່ນ້ອງເອີຍ ຮ້ອນແທ້ຮ້ອນວ່າ. ແກງໜໍ່ໄມ້ເນາະ. ໂດຍ. ຖ້າກ່ອນເມືອນີ້ ໃສ່ ຢາກກິນຕົ້ມກິນ. ບໍ່ ເວົ້າຢອກຊື່ໆດອກ ພາກັນເຮັດກິນໂລດ. ມັນຍັງຝົນຕົກແລ້ວ ໄປເກັບແມ່ເສື້ອນະ. ຝົນຕົກແດດ ຝົນຕົກ. ໄປປ່ຽນເຫຍກ່ອນເອົາ. ມີຢູ່ບໍ່ ຕາກຢູ່ບໍ່ ເສື້ອຜ້າເກັບເດີ. ແມ່ນ. ຮ້ອນເອົາເຂົ້າ ມັນຟ້າຝົນມາເລີຍ. ຫ້າມກ່ອນຄືຕຽງດາວປີເອັດ. ເນາະ ເອົາ ດີແລ້ວພີ່ນ້ອງເອີຍ. ດຽວເບິ່ງກ່ອນ ຄັນນັ້ນຊິຊື້ມາໃຫ້ເດີ ໝາກແຕງໝາກໝູເດີ ເອົາມາໄປປູກຢູ່ໄຮ່. ໂດຍ. ພໍໄດ້ ບັດເປັນໝາກເປັນຫຍັງ ພໍໄດ້ຢູ່ໄດ້ກິນເນາະ. ໂດຍ. ແຕ່ກໍເຮົາຊັກໄຮ່ນີ້ໝົດເດືອນນີ້ກໍ ເຈົ້າໄປ ຫຼາຍເຮົາຕົກສະລີ ໄດ້ກິນຢູ່ແລ້ວເນາະ. ໂດຍ. ເຈົ້າໄປແລ້ວ ເອົາໝາກສະລີແລ້ວເມືອ. ໂອເຄ ເອົາ ຫັ້ນແຫຼະເນາະ ອາກາດກໍຮ້ອນ. ເອົາ ກິນແລ້ວບໍ່ເຂົ້າເຈົ້າ? ກິນແລ້ວ. ພຸ້ນລະເນາະ. ລູກເຮົາກັບເມຍເຮົາໄປເອົາ ກໍເກັບ ຝາກອັນເຈົ້າ ເຈົ້າໄດ້ວ່າມາ. ໂດຍ ໂດຍ. ເອົາ ສາຕາມນັ້ນເດີ ສາເດຍເດີ. ໂດຍ ໂດຍ ໂດຍ. ຍິນດີນຳເນາະ. ໂດຍ. ເພາະວ່າງົບຕົວນີ້ເຮົາຖາມທາງອາຈານລາວແລ້ວ ເພິ່ນຊື່ບ່າວລາວ. ໂດຍ. ງົບຄ່າສ້າງກັບໄມ້ຕອກນີ້ກໍໜ້າຈະມີມາຄົບແລ້ວເນາະ. ໂດຍ. ແຕ່ວ່າລໍຕິດຕາມເບິ່ງແດ່ວ່າໄມ້ຊິມາມື້ໃດ. ໂດຍ. ແລະຊ່ວງນີ້ກະມີເມື່ອຍແດ່ຈັກໜ້ອຍເດີ ເຂົ້າໜ້າກ້ອງບ່ອຍແດ່ຈັກໜ້ອຍ ເພາະວ່າເພິ່ນຢາກຊ່ອຍ. ໂດຍ. ເພິ່ນຢາກຊ່ອຍໃຫ້ໄດ້ເຮືອນໄດ້ຊານ. ໂດຍ. ເນາະ ເວົ້າດີເວົ້າມ່ວນ ເວົ້າໃຫ້ຄົນຟັງ ເວົ້າໃຫ້ຄົນຮູ້ເລື່ອງ ເພິ່ນກໍມັກ ເພິ່ນກໍຊົມເດີ ອາເດຍເດີ. ໂດຍ ໂດຍ ໂດຍ. ອົດເອົາຫັ້ນແຫຼະເນາະ. ໂດຍ. ກູກໍມັກມ່ວນ ມັກມ່ວນ ມັກມ່ວນເນາະ. ໂດຍ. ກູກໍມັກເວົ້າ ໃຜດອກ ເຈົ້າຄົນອາລົມດີຢູ່ດອກເນາະ. ໂດຍ. ກູກໍມັກມ່ວນ. ຊຸມເຮົາເຂົ້າມາຈັ່ງຊີ້ນີ້ ເຈົ້າເບື່ອຢູ່ບໍ່? ກະແລ້ວ. ຮະ? ບໍ່ເຂົ້າໃຈ ແປວ່າຊຸມເຮົາເຂົ້າມາຫາເລື້ອຍແບບຊີ້ນີ້ ແບບບໍ່ຢາກພົບໜ້າຕາບໍ່ ຫຼືວ່າແບບໃດຫັ້ນນະ? ບໍ່ ບໍ່ໄດ້ຄຽດບໍ່ໄດ້ຫຍັງບໍ່? ບໍ່ໄດ້ຄຽດບໍ່ໄດ້ຫຍັງແລ້ວ. ບໍ່ ຖາມກ່ອນໃດ. ເຮົາໄປຢູ່ພຸ້ນນີ້ ໂອ້ຍ ເຮົາບໍ່ຢາກ. ບໍ່ໄດ້ຄຽດເນາະ? ບໍ່ໄດ້ຄຽດ ເຮົາບໍ່ຢາກ. ລັກອາຍ. ເອົາ ດີແລ້ວຊະເນາະ. ເຮົາທຸກເຮົາຍາກ ກ່ອນໝູ່ກິນເຂົ້າ ເຮົາບໍ່ໄປ ໂອ້ຍ ເຮົາບໍ່ຢາກ. ເອົາ ໂອເຄເດີ ສາເດຍເດີ. ໂດຍ ໂດຍ ເອົາ ຢູ່ດີມີແຮງເດີ. ໂດຍ. ດຽວມາຢ້ຽມຢາມໃໝ່ເນາະ. ໂດຍ. ດີແລ້ວ ດີແລ້ວເນາະ. ນັ້ນແຫຼະພີ່ນ້ອງ ຕິດຕາມນຳກັນຈົນແລ້ວພຸ້ນແຫຼະ. ຊ່ວງນີ້ກໍຊິເຂົ້າໜ້າກ້ອງເລື້ອຍແດ່ຈັກໜ້ອຍເນາະ. ໂດຍ. ວ່າເຮົາມີການສ້າງຄືທຸກເຂດນັ້ນແຫຼະ. ໂດຍ. ເຂດໃດສ້າງເຮົາກໍຕິດຕາມເບິ່ງນຳກັນຈົນແລ້ວຈົນທົ່ວ. ຫຼັງຈາກຈົບແລ້ວ ແລ້ວກໍເຮົາກໍຈະເລີ່ມຮ່າງໆເຫີນໆ ກໍຊ່ອຍເຂດໃໝ່ໄປເລື້ອຍໆເນາະ ເພາະວ່າພີ່ນ້ອງກໍຍັງມີຫຼາຍພີ່ນ້ອງເນາະ. ເອົາ ຫັ້ນແຫຼະເນາະພີ່ນ້ອງເນາະ ພູດຄຸຍນຳກັນເລື່ອງລາວສຳລັບທາງບ້ານເຮືອນຊານຂອງທາງອາເດຍເນາະ. ແລ້ວຈັ່ງວ່າຈັ່ງຄຸຍນຳກັນອີກ ຟ້າຝົນກໍມາແລ້ວພີ່ນ້ອງເອີຍ. ໂອ້ຍ ບໍ່ໄຫວແລ້ວນີ້ເນາະ ຄຶ້ມໆມາແລ້ວພີ່ນ້ອງເນາະ. ເອົາ ດຽວພົບກັນໃນຄລິບໜ້າເດີພີ່ນ້ອງເດີ. ຄລິບນີ້ບາຍບາຍຄືເກົ່າຄືເດີມເດີ. ສະບາຍດີ.